Nyob zoo cov tub ntxhais kawm thiab txhua txhua leej uas nej nyiam kawm phas xas Aas kiv. Kuv tau hais tseg lawm hais tias kuv yuav tsis tsum txoj kev qhia ntawv nyob rau hauv YouTube no yom. Tab sis kuv twb tseg tau ib ob hnub no thiab os, vim rau qhov tsis khoom xwb yom. Txawm hais tias kuv yuav tsis khoom li cas los kuv yeej yuav pab nyam nrhiav kom tau ib lub sij hawm me me los qhia ib qho ib qho zuj zus, phwaj rau cov, nim no support rau cov neeg es lawv nyiam kawm phas xas Aas kiv yom. Hnub no kuv yuav los qhia kev tawm suab txog ntawm tua W. Tua W ໃນພາສາອັງກິດເນາະ. Tua W no nej tej zaum kuj coob coob leej kuj yeej xav lawm tias tua W xwb nws yooj yooj yim xwb ua cas ho yuav los qhia no no. Vim rau qhov tias tua W no nws lub suab nws thooj thooj ib yam li tua V. Tua V ໃນພາສາອັງກິດເນາະ. Qhov kuv sau qhov no txhais tau hais tias tua W thiab tua V no nws ob lub suab sib txawv. Yog li ntawd hnub no peb yuav los kawm tua W no ua ntej yom. ສະບາຍດີ ນັກສຶກສາ ແລະ ຜູ້ທີ່ສົນໃຈຮຽນພາສາອັງກິດ. ມື້ນີ້ຂ້າພະເຈົ້າຈະມາສອນການອອກສຽງຕົວ W ໃນພາສາອັງກິດວ່າມັນອອກສຽງແບບໃດ ແລ້ວເຮົາຕ້ອງຜັນສຽງອອກມາເປັນແນວໃດເນາະ ແລະ ຕົວ W ກັບຕົວ V ນີ້ສຽງຂອງມັນຕ່າງກັນເນາະ ແລະ ຫຼາຍໆທ່ານຄິດວ່າຕົວ W ກັບຕົວ V ນີ້ມັນເທົ່າກັບຕົວ ວ ໃນພາສາລາວ ແຕ່ຄວາມຈິງແລ້ວສຽງຂອງມັນຈະແຕກຕ່າງເນາະ ແຕກຕ່າງໃຫ້ເຮົາເຫັນໄດ້ແບບຊັດເຈນເນາະ. ແລ້ວມື້ນີ້ຂ້າພະເຈົ້າຈະຂໍອອກສຽງຕົວ W ນີ້ໃຫ້ກ່ອນເນາະ ແລ້ວໃນຄລິບວິດີໂອໜ້າຈະມາອອກສຽງຕົວ V ແລ້ວກໍພະຍາຍາມສົມທຽບສອງສຽງນີ້. The sound W ສຽງຕົວ W ເນາະ ສຽງຕົວ W ນີ້ ເວລາທີ່ທ່ານເວົ້າຕົວ W ເວລາທີ່ຄຳສັບຂຶ້ນຕົ້ນດ້ວຍຕົວ W ຂໍພຽງທ່ານເຮັດສົບເວີອອກມາ. ຕົວຢ່າງວ່າ ຕົວຢ່າງຄຳນີ້ ຄຳນີ້ເຮົາເວົ້າເລື້ອຍໆເນາະ what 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 ແປວ່າຫຍັງ? What ແປວ່າຫຍັງ? What ກໍແປວ່າຫຍັງຫັ້ນລະເນາະ. ຕົວຢ່າງເວລາເຮົາເວົ້າວ່າ What is your name? ແບບນີ້ What is your name? ເວລາເຮົາເວົ້າສົບເວີອອກມາເນາະ. ເອົາ ເຮັດເປັນປະໂຫຍກໄປເລີຍເນາະ. ຄຳນີ້ແມ່ນ ເຮົາເລີ່ມຮຽນພາສາອັງກິດກໍເລີ່ມຮຽນຄຳຖາມນີ້ແຫຼະເນາະ. ຕໍ່ໄປ ຄຳວ່າ ຄຳວ່າ where where ທຸກຄັ້ງທີ່ມີຕົວ W ຂຶ້ນຕົ້ນຄຳສັບ ເຮົາຕ້ອງເຮັດສົບເວີອອກມາ where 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 are you from? ເຈົ້າມາຈາກໃສ? Where are you from? ແບບນີ້ເນາະ ຫຼືວ່າຄຳນີ້ ຄຳນີ້ I want I want I want to go with you. I want to go with you. ນີ້ຄຳວ່າ want ແລ້ວຕົວ W ເວລາທີ່ມັນຄຳສັບ ເວລາທີ່ຄຳສັບຂອງມັນແລ້ວ ຕົວ W ຢູ່ກາງ ຫຼື ຢູ່ທ້າຍ ຕົວຢ່າງແບບນີ້ sorry ກໍລະນີແບບນີ້ ຄຳສັບຄຳວ່າ flower flower ແປວ່າດອກໄມ້ເນາະ. ຄຳວ່າ flower ຕົວນີ້ ຕົວ W ຈະບໍ່ມີສຽງເລີຍເນາະ ເພາະວ່າເວລາທີ່ເຮົາອ່ານຕົວນີ້ເນາະ ເຮົາຈະໄດ້ຄຳວ່າ flower flower ເຊິ່ງຈະບໍ່ມີສຽງຕົວ W ແລ້ວກໍເວລາຄຳວ່າ ER ຕົວນີ້ ຕົວ W ຈະບໍ່ໄດ້ອອກສຽງ. ຖ້າຫາກວ່າໃນທີ່ຜ່ານມາພວກທ່ານອ່ານວ່າ flower ກໍໃຫ້ກັບຄືນມາປ່ຽນເປັນອ່ານວ່າ flower ແບບນີ້ເນາະ. ເວລາເຮົາຂຽນສຽງຈະໄດ້ແບບ flower R O ອູເອົາ flower ພຽງແຕ່ຂຽນແບບນີ້ເນາະ ເນັ້ນສຽງທາງໜ້າ flower ເທົ່ານີ້ເນາະ ແລະ ຄຳອື່ນໆກໍເຊັ່ນດຽວກັນ ຖ້າຫາກຕົວ W ຢູ່ກາງ ຫຼື ຢູ່ທ້າຍຄຳສັບ ຈະບໍ່ໄດ້ອອກສຽງເລີຍເນາະ. ແລ້ວຖ້າຫາກວ່າທ່ານມີບັນຫາເລື່ອງການອອກສຽງຕົວ W ກະລຸນາຂຽນຄອມເມັນໄວ້ທາງທ້າຍເນາະ. ຂອບໃຈທີ່ໃຫ້ການຕິດຕາມ ຢ່າລືມກົດຕິດຕາມໃຫ້ຂ້າພະເຈົ້າດ້ວຍ. ຂໍຂອບໃຈ. Thank you.